ລົງຕິດຕາມຕົວຈິງ ເສັ້ນທາງດິນແດງອັດແໜ້ນ ທີ່ໄດ້ຮັບທຶນຈາກທ່ານ ເກຍ ອູ ສິດທິເດດ 10 ຕື້ກີບ. ພວກເຮົາຈະເຫັນມາເປັນໄລຍະໆ ສຳລັບການຊ່ວຍເຫຼືອຈາກທ່ານ ເກຍ ອູ ສິດທິເດດ ນັກທຸລະກິດໃຈບຸນ ທີ່ຄອຍໃຫ້ການຊ່ວຍເຫຼືອປະຊາຊົນມາຢ່າງຕໍ່ເນື່ອງ ໃນການພັດທະນາພື້ນຖານໂຄງລ່າງຂອງທ້ອງຖິ່ນ, ໂດຍສະເພາະແມ່ນແຂວງສະຫວັນນະເຂດ ບ້ານເກີດເມືອງນອນຂອງເພິ່ນ, ເຊິ່ງບໍ່ດົນມານີ້ ເພິ່ນເອງກໍໄດ້ໃຫ້ທຶນອີກ 10 ຕື້ກວ່າກີບ ສ້າງເສັ້ນທາງດິນແດງອັດແໜ້ນໃຫ້ເກົ້າບ້ານໃນເມືອງເຊໂປນ ແລະ ໃນວັນທີ 23 ພຶດສະພາ 2025 ທີ່ຜ່ານມານີ້, ທາງຄະນະຮັບຜິດຊອບຂັ້ນເມືອງເຊໂປນ ໄດ້ລົງຊຸກຍູ້ຕິດຕາມການປະເມີນທາງດ້ານເຕັກນິກ ເສັ້ນທາງດິນແດງອັດແໜ້ນ ທີ່ໄດ້ຮັບທຶນຈາກທ່ານ ເກຍ ອູ ສິດທິເດດ ວິລະຊົນແຮງງານ ເຈົ້າຂອງໂຮງງານນ້ຳດື່ມນ້ຳກ້ອນໂລມາຄຳ ທີ່ໃຫ້ການສະໜັບສະໜູນໃນການຊ່ວຍເຫຼືອການກໍ່ສ້າງ ແລະ ສ້ອມແປງທາງ ໃຫ້ຈຳນວນເກົ້າບ້ານ, ໂດຍການເຂົ້າຮ່ວມຂອງທ່ານນາງ ກອງສະໄໝ ແວງຈະເລີນ ຄະນະປະຈຳພັກເມືອງ, ຜູ້ຊີ້ນຳບ້ານໃຫຍ່ແດນສະຫວັນ, ທ່ານ ເກຍ ອູ ສິດທິເດດ ວິລະຊົນແຮງງານ ເຈົ້າຂອງໂຮງງານນ້ຳດື່ມນ້ຳກ້ອນໂລມາຄຳ, ມີບັນດາຄະນະທີ່ປຶກສາໂຄງການ, ອຳນາດການປົກຄອງບ້ານໃນຈຳນວນເກົ້າບ້ານຄື ບ້ານວົງວິໄລ, ທ່າໂຄ່ງ, ອຸດົມສຸກ, ສອນມີໄຊ, ໂພນມ່ວງ, ເມືອງແສນ, ເມືອງຈັນ, ຫ້ວຍແຈງ ແລະ ບ້ານເຊໂປນເກົ່າ, ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ການລົງໄປຊຸກຍູ້ຕິດຕາມການປະເມີນທາງດ້ານເຕັກນິກໃນເທື່ອນີ້ ແມ່ນໄດ້ແບ່ງເປັນສອງຈຸດຄື ຈຸດທີໜຶ່ງ ສະຖານທີ່ແມ່ນວັດທ່ານ້ຳບ້ານອຸດົມສຸກ ແລະ ຈຸດທີສອງ ແມ່ນຫ້ອງການບ້ານຫຼັງເກົ່າ ບ້ານເມືອງແສນ. ໃນພິທີ ທ່ານນາງ ກອງສະໄໝ ແວງຈະເລີນ ຄະນະປະຈຳພັກເມືອງ, ຜູ້ຊີ້ນຳບ້ານໃຫຍ່ແດນສະຫວັນ ກໍໄດ້ສະເໜີລາຍງານໃຫ້ພໍ່ແມ່ປະຊາຊົນພາຍໃນເກົ້າບ້ານ. ສະເໜີຈຸດປະສົງກໍຄືກ່ຽວກັບການປະເມີນທາງດ້ານເຕັກນິກ ແລະ ສອບຖາມຄວາມເພິ່ງພໍໃຈ, ຄຳຄິດຄຳເຫັນຂອງພໍ່ແມ່ປະຊາຊົນ, ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການສ້ອມແປງທາງ. ຈາກນັ້ນ, ທ່ານ ເກຍ ອູ ສິດທິເດດ ກໍໄດ້ໂອ້ລົມ ແລະ ໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນທັງເກົ້າບ້ານ ເມື່ອໄດ້ເສັ້ນທາງໃໝ່ແລ້ວ, ຕ້ອງໄດ້ພ້ອມກັນບົວລະບັດຮັກສາ, ອະນາໄມຮັກສາຊ່ວຍກັນ, ເພື່ອໃຫ້ເສັ້ນທາງດັ່ງກ່າວໄດ້ນຳໃຊ້ໄດ້ສອງລະດູ ແລະ ຍາວນານ, ເພື່ອຄວາມສະດວກໃນການສັນຈອນຂອງພໍ່ແມ່ປະຊາຊົນນັ້ນເອງ. ຈາກນັ້ນ, ບັນດາອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ກໍໄດ້ມີຄຳເຫັນ ແລະ ສະເໜີ. ກ່ອນອື່ນ, ບັນດາອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ກໍດີໃຈທີ່ໄດ້ເສັ້ນທາງເຂົ້າບ້ານໃໝ່, ເຮັດໃຫ້ການສັນຈອນໄປມາສະດວກສະບາຍຂຶ້ນກວ່າເມື່ອກ່ອນ. ນອກຈາກນີ້ແລ້ວ, ບາງບ້ານກໍໄດ້ມີການສະເໜີຄື ບ້ານອຸດົມສຸກ ສະເໜີຕັດທາງລັດໄປຫາກັນ, ເປັນຕົ້ນ ບ້ານວົງວິໄລຫາບ້ານອຸດົມສຸກ, ບ້ານໂພນມ່ວງ ສະເໜີຂໍເສັ້ນທາງແຕ່ຈຸດບ້ານຈັດສັນຫາບ້ານວັງຄູນ ເປັນຕົ້ນຂຶ້ນກັບບ້ານໂພນມ່ວງ ໃນໄລຍະປະມານ 800 ແມັດ, ກວ້າງ 6 ແມັດ. ບ້ານວົງວິໄລ ສະເໜີເຮັດເສັ້ນທາງຮ່ອມ ເພາະຍັງເສັ້ນໜຶ່ງບໍ່ທັນສຳເລັດ ເພາະວ່າບໍ່ທັນກວດລະເບີດ ແລະ ສະເໜີຂໍທໍ່ 32 ທໍ່ ຂະໜາດ P40. ບ້ານທ່າໂຄ່ງ ແມ່ນມີແຜນສະເໜີຂໍທາງເບຕົງທາງເຂົ້າວັດເບື້ອງໃຕ້ ຄວາມຍາວ 150 ແມັດ, ກວ້າງ 5 ແມັດ. ບ້ານເຊໂປນເກົ່າ ສະເໜີຢາກເຮັດສາລາພັກເຊົາ ແລະ ຫ້ອງນ້ຳ. ບ້ານເມືອງຈັນ ມີແຜນສະເໜີຢາກໄດ້ນ້ຳດື່ມສະອາດ, ນ້ຳບາດານ ຫຼື ນ້ຳສ້າງ. ທ່ານ ເກຍ ອູ ສິດທິເດດ ໄດ້ໃຫ້ສຳພາດກ່ອນໜ້ານີ້ໃຫ້ຮູ້ວ່າ ສຳລັບການກໍ່ສ້າງສ້ອມແປງເສັ້ນທາງດິນແດງອັດແໜ້ນ ຢູ່ບ້ານວົງວິໄລ, ບ້ານອຸດົມສຸກ, ບ້ານທ່າໂຄ່ງ, ບ້ານເມືອງຈັນ, ເມືອງເຊໂປນ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2024. ທັງໝົດແມ່ນປະຊາຊົນຂໍໃຫ້ຊ່ວຍໃນການປັບປຸງສ້ອມແປງລະບົບພື້ນຖານໂຄງລ່າງພາຍໃນບ້ານ ເປັນຕົ້ນ ການກໍ່ສ້າງເສັ້ນທາງຕັດໃໝ່, ເສັ້ນທາງຮ່ອມຂອງບ້ານ ແລະ ອັດແໜ້ນທາງຫຼັກຂອງບ້ານ ເພື່ອເປັນເງື່ອນໄຂໃນການສ້າງເປັນທາງເບຕົງໃນອະນາຄົດ. ມີລວງຍາວທັງໝົດຂອງເສັ້ນທາງປະມານ 10 ກວ່າກິໂລແມັດ. ໃນນີ້ມີການສ້ອມແປງກໍ່ສ້າງເສັ້ນທາງໃໝ່, ອັດແໜ້ນ, ປາດຮ່ອມ, ເຮັດທໍ່ລອດທາງລະບາຍນ້ຳ, ລວມມູນຄ່າກໍ່ສ້າງສ້ອມແປງທັງໝົດ 10 ຕື້ກວ່າກີບ. ການຊ່ວຍເຫຼືອຂອງທ່ານ ເກຍ, ການນຳແຂວງສະຫວັນນະເຂດ ແມ່ນສະແດງຄວາມຍ້ອງຍໍຊົມເຊີຍເປັນທີ່ສຸດ ທີ່ທ່ານໄດ້ເປັນກຳລັງສຳຄັນ ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງ, ກໍຄືພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນຫຼາຍບ້ານຂອງເມືອງເຊໂປນໃຫ້ດີຂຶ້ນກວ່າເກົ່າ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສ້າງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30%, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.